ປ້າຍິ້ມເດ້ພຸ້ນ ຄືມືກ້ອງຖ່າຍຄລິບ ພີ່ນ້ອງນີ້ ເກັບເອົາກ່ອນພີ່ນ້ອງ. ປ້າ ດອກນີ້ພໍດີງາມເລີຍພີ່ນ້ອງ. ໂອ້ ຕັນຈຸລູ ຍັງແບບ ຍັງໜຸ່ມໆຢູ່ເດ້ພີ່ນ້ອງນີ້. ໂຕນີ້ກໍຍັງໜຸ່ມໆໜຶ່ງພີ່ນ້ອງນີ້. ໂອ້ ໂຕ ສະແລັບນ້ອຍກໍບໍ່ຮູ້ວ່າເຫັດຫຍັງອັນນີ້ນະພີ່ນ້ອງນີ້. ຫຼາຍແທ້ໆນີ້ ເປັນຈຸ້ມເປັນຈຸ້ມຂຶ້ນມາແນວນີ້. ສະແລັບນ້ອຍນະບໍ່ຊຽນເຫັດ. ເບິ່ງແດ່ນີ້ພີ່ນ້ອງ ປາດໂທ້ ນີ້ພີ່ນ້ອງນີ້ ເບິ່ງແດ່ນີ້ ຫຼຸດຂຶ້ນນຳໃບໄມ້ໃບຕອກນີ້ ເບິ່ງແດ່ນີ້ ຈັກເຫັດຫຍັງພີ່ນ້ອງນີ້. ເບິ່ງແດ່ກວ່າພີ່ນ້ອງ ເບິ່ງແດ່ກວ່ານີ້. ໂອ້ຍ ຈຸຂ້ອຍນະພາກັນນັ່ງເຊີຍຢູ່. ເຂົາໄດ້ສີ່ດອກພີ່ນ້ອງ. ໂອ້ຍ ຈັ່ງເດ້ ນ້ອງໄຜ່ພໍເຫັດປວກ ປ້າ ຈູມເນາະ ສະມະການໃຫຍ່ແທ້ນັ້ນນະ. ຂຸດ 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 ວ້າ ເຫັດປວກ ວ້າ ໂຕພີ່ນ້ອງນີ້ ບອກວ່າມີພໍແລ້ວນີ້. ໂອ້ ໂຕພີ່ນ້ອງ ວ່າມີພໍແລ້ວ. ວ້າ ຈຸ່ມ ຈຸ່ມມັນ ຈຸ່ມມັນ. ໂອ້ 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 ພີ່ນ້ອງ ພີ່ນ້ອງນີ້ ຈຸ່ມມັນ ພີ່ນ້ອງ ຈິ້ມ ຈິ້ມ ເຫັດປວກພີ່ນ້ອງ. ໂອ້ ໂຕ ທີ່ເພິ່ນເຫັນນີ້ ໃກ້ເຮືອນຄົນເດ້ພີ່ນ້ອງນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນເຊົ້າພີ່ນ້ອງ ໄປຫາເຫັດກັບບ່າວພາມີ ຢູ່ແຖວຄຸ້ມສະແລັບນ້ອຍ ບ່ອນທີ່ອັນນ້ອງໄຜ່ກັບນ້ອງຊາຍໄປຫາວານນີ້ ເຫັດຂົມພີ່ນ້ອງ ເຫັດກົກວິກກົກຢູຄາແຫຼະພີ່ນ້ອງ. ຢູ່ເພິ່ນຫາວານນີ້ນັ້ນໄດ້ຄູ່ໜຶ່ງ ແລງໆວານນີ້ ຕອນເຊົ້າກໍເລີຍໄປຫາກັບບ່າວພາມີ ກໍໄດ້ຜູ້ລະຊ່ຳນີ້ແຫຼະພີ່ນ້ອງ. ຫັ້ນເດ້ ຂອງສະແລັບນ້ອຍນີ້ພີ່ນ້ອງ ແຕ່ວ່າບໍ່ໄດ້ຫຼາຍປານໃດ ກໍພໍໄດ້ຕົ້ມໄດ້ແກງຢູ່ເທື່ອໜຶ່ງພີ່ນ້ອງເອີຍ. ເຫັດກົກວິກພີ່ນ້ອງ ເຫັດຢູຄາ ນີ້ໄດ້ຫຼາຍເຕີບຢູ່ ໄດ້ແກງເທື່ອໜຶ່ງ ເອົາມາຕົ້ມໃສ່ຕູ້ໄວ້ແຫຼະພີ່ນ້ອງ. ວານນີ້ນ້ອງໄຜ່ກັບນ້ອງຊາຍກໍເອົາໃຫ້ຄືກັນ ກໍຕົ້ມໄວ້ແຕ່ຄືນນີ້ພຸ້ນແຫຼະພີ່ນ້ອງ. ພໍດີຫາເຫັດຢູ່ແຫຼະ ມັນກະບໍ່ມີບໍ່ຫຼາຍປານໃດ ທາງນັ້ນມັນຢາອອກແລ້ວ ເພາະເພິ່ນເກັບວານນີ້ນີ້ພີ່ນ້ອງ. ເພິ່ນໂທຫາມື້ນີ້ວ່າ ຈຸເພິ່ນໄດ້ເຫັດ ວ່າເຂົ້າໄປແລ້ວກໍພໍ້ໂລດພີ່ນ້ອງເອີຍ. ພີ້ ທາງຂ້າງສວນທີ່ແມ່ ບ່ອນເກົ່າທີ່ແມ່ນ້ອງທົງເຄີຍຢູ່ນີ້ແຫຼະພີ່ນ້ອງ ທາງເຂົ້າເຮືອນນ້ອງພວງນີ້ແຫຼະພີ່ນ້ອງ ດອນນີ້ແຫຼະ ເຕັມຄຸພີ່ນ້ອງເອີຍ. ຈຸເພິ່ນຍັງໄປລົງຄລິບຢູ່ ອັນຈຸເພິ່ນໄປລົງຄລິບຢູ່ນີ້ບໍ່ມີສັນຍານ ກໍເລີຍຖ້າຈຸເພິ່ນວ່າຊິເຂົ້າໄປຫາອີກເທື່ອໜຶ່ງ. ບ່າວພາມີເພິ່ນເຂົ້າໄປເລາະແລ້ວພີ່ນ້ອງເອີຍ ຜູ້ເພິ່ນຮູ້ທາງ. ສະແລັບນ້ອຍບໍ່ເຄີຍມາປ່ານີ້ຈັກເທື່ອ ເຄີຍແຕ່ຫາແຕ່ແຖວຄຸ້ມນະ ຮູ້ເບິດແຫຼະ ຫາຢານາງແຖວນ້ຳມູນ ເບິດປ່າແຖວນັ້ນ ຮູ້ທຸກຊອຍທຸກຊອກເລີຍ. ແຕ່ວ່າມາຫາເບິ່ງຢູ່ພີ້ກ່ອນ ຖ້ານ້ອງໄຜ່ກັບນ້ອງຊາຍມາວ່າຊິ ຈຸເພິ່ນວ່າຊິພາເຂົາໄປຫາ ເພິ່ນນະ ເຫັນຢູ່ດອກສອງດອກກໍບໍ່ໄດ້ເອົາ ເພິ່ນວ່າມັນເຕັມຄຸແລ້ວ ເພິ່ນກໍບໍ່ໄດ້ເອົາພີ່ນ້ອງເອີຍ. ເຫັດປວກຈຸເພິ່ນກໍໄດ້ພີ່ນ້ອງ ອາດຊິເປັນຊ່ອງບ່າວເກັ່ງບ້ານນາເພິ່ນຖ່າຍລົງ ເຫັດເຜິ້ງພີ່ນ້ອງ ປ້າ ເຕັມຄຸຈົນລົ້ນຄຸ. ເຫັດປວກແດ່ພີ່ນ້ອງ ຕາສະອອນຄືຫຍັງນີ້. ຈຸເພິ່ນໝານເດ້ພີ່ນ້ອງ ຫາຫຍັງກໍພໍໄດ້ຢູ່ໄດ້ກິນ ສອງຜົວເມຍຈຸເພິ່ນນະພີ່ນ້ອງ ຫາຊ່ອຍກັນ ຂວັດເຂຍຊ່ອຍກັນຫັ້ນແຫຼະພີ່ນ້ອງ. ຈັ່ງໃດກໍໄປເບິ່ງໄປຊົມຄລິບນຳກັນເດີພີ່ນ້ອງເດີ. ບາດນີ້ຖ້ານ້ອງມາພຸ້ນໃດ ຈຸເພິ່ນລົງຄລິບຢູ່ແຖວ ມຂ ໃໝ່ນີ້ແຫຼະພີ່ນ້ອງ. ສະແລັບນ້ອຍກໍນັ່ງຖ້າຢູ່ນີ້ກ່ອນ ຊິເຂົ້າປ່າກໍຖ້າຜູ້ເພິ່ນພາໄປ ເພິ່ນວ່າໂຊນໃດມັນເພາະເຫັດອອກຫັ້ນນະພີ່ນ້ອງ. ໂດຍ ຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ເອົານີ້ເນາະ ນ້ອງຊາຍກັບນ້ອງໄຜ່ມາເລີຍ ປຸກມາສອງອັນເນາະພີ່ນ້ອງ. ສະບາຍດີເດີ ສະບາຍດີ ຕັດພາບມາ ເອົາເມືອສົ່ງເລີຍໄດ໋ພີ່ນ້ອງເອີຍ ເຕັມຄຸ ເຕັມຄຸ. ຕັດພາບມາ ຕັດພາບມາລູກຕຸວີຄົນນີ້ເພິ່ນວ່າ ນີ້ໄດ້ເຫັດ ເດ້ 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 ເຫັດ ອັນເຫັດ ເຫັດເຖົ້າເນາະ ຄືເຈົ້າຂອງ. ຂ້ອຍກໍໄດ້ຫຼາຍກວ່ານີ້ພີ່ນ້ອງນີ້ ເດ້ ໄປນຳລາວ ເຮົາພາໄປໄດ້ເລີຍ. ນີ້ໆ ພີ່ນ້ອງ ສະແລັບນ້ອຍກໍໄດ້ຢູ່ ນີ້ ສອງຄົນອັນນີ້ນະ ໝານຄູ່ອັນຄູ່ແນວນີ້ ໝານນະ ເອົາໄປແກງຢູ່ເຮືອນປ້າ ປ້າບອກນະ. ຜັກອີ່ຕູ່ມີຊະບໍ່? ໂອ້ຍ ຫາເຫັດປວກເພີ່ມມາແກງໄວ້. ໄມ່ໃຊ່ລະ ເຫັດປວກນະວ່າງຢູ່ບໍ່? ເອົາເມືອເລີຍເດ້ ໄປຫາໃໝ່ໄດ້ຢູ່. ປ້າ ຂ້ອຍຢ້ານມັນບໍ່ໄດ້ດຽວນີ້ ມັນໄດ້ໜ້ອຍດຽວໜຶ່ງ. ປ້າ ສະອອນເດ້ ເຫັດຢູ່ເພິ່ນນະ ເພິ່ນນີ້ ເທື່ອໜ້າຕ້ອງເອົາໂຕນີ້ເດີ ມັນຈັ່ງໄດ້ຫຼາຍ. ເບິ່ງລາວຜູ້ບໍ່ຕ້ອງນຸ່ງສົ້ງຂາຍາວ ມັນຈັ່ງໝານ. ບໍ່ວ່າໄດ້ ລາວຊິໄປຫາເຫັດນະ ໂອ້ໆໆ ພີ່ນ້ອງ ລາວຊື່ຫຍັງ ສະຕິງ ເມຍລຸງສູນນະບໍ່? ແມ່ນ ປ້າ ລາວໄປຫາໜໍ່ໄມ້ ລາວຖືສຽມ ຫາເຫັດ ເອົາເບິດ. ເຈ້ນ້ອຍນີ້ ບ່ອນເຜົາຕູບນີ້ກໍໄດ້ຫຼາຍເດ້ພີ່ນ້ອງ ເຫັດລາວກໍໄດ້ປະມານເຄິ່ງຄຸ. ລາວນະ ລາວນັ້ນໄປພ້ອມກັບເຮົາມານະ 5 ໂມງປາຍໆເນາະ ເກືອບ 6 ໂມງ ມັນໄດ້ ໝາຍຄວາມ ເຮົາເຂົ້າຕາມຫຼັງເຮົາໜ້ອຍໜຶ່ງ. ລາວຫາແບບງຽບເລີຍ. ລາວວ່າ ໄປຖາມລາວວ່າ ໂອ້ ສວນອີຕາໄປສັງກໍ ລາວກໍວ່າໄປ ຂ້ອຍບໍ່ຮູ້ວ່າສວນໃຜ. ມາຫາເຫັດຢູ່ໃນປ່າພີ້ກັບນ້ອງຊາຍ ນ້ອງໄຜ່ກໍໄປກັບບ່າວພາມີທາງນັ້ນ ຊິຄ່ອຍເລາະມາທາງນີ້ພີ້ພີ່ນ້ອງ. ປາດໂທ້ ສະແລັບນ້ອຍໝານເລີຍເດ້ພີ່ນ້ອງເອີຍ ເອີ້ນຫາຢູ່ ມາເດີ ເຫັດເຜິ້ງ ມາເດີ ມາເດີ ຂວັນເອີຍ ກໍເລີຍເຫັນແຕ່ສອງດອກພີ່ນ້ອງນີ້. ໂອ້ ໂຕພີ່ນ້ອງ ປາດ ຫາເບິ່ງດູ ຫາບໍ່ເກັ່ງ ຫາເບິ່ງ ນີ້ສອງດອກພີ່ນ້ອງ ໜຶ່ງ ສອງ ນີ້ພີ່ນ້ອງ ປາດ ໂຕ ນີ້ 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 ກຳລັງງາມໆເລີຍພີ່ນ້ອງ ແບບຈຸ່ມໆນີ້ ປາດ ໂຕ ເບິ່ງກ່ອນເດີພີ່ນ້ອງເດີ ຫຼາຍ ເຈົ້າວ່າຫຼາຍດອກຢູ່ບໍ່ຈັກນີ້ ຜູ້ເພິ່ນຫາຜູ້ທາງນັ້ນ ໄດ້ອີກ ເຫັດເຜິ້ງມັນດອກໃຫຍ່ພີ່ນ້ອງ ສີ່ຫ້າດອກກໍພໍແກງນະພີ່ນ້ອງເອີຍ. ເກັບເອົາກ່ອນພີ່ນ້ອງ ປ້າ ດອກນີ້ພໍດີງາມເລີຍພີ່ນ້ອງ ໂອ້ ຕັນຈຸລູ ຍັງແບບ ຍັງໜຸ່ມໆຢູ່ເດ້ພີ່ນ້ອງນີ້ ບໍ່ທັນເຖົ້າພີ່ນ້ອງ ເຫັດເຜິ້ງບໍ່ທັນເຖົ້າເດ້ນີ້. ໂອ້ ໂຕ ຄັກໆ ພີ່ນ້ອງເອີຍ ນີ້ໃສ່ຄຸກ່ອນ ໂຕນີ້ກໍຍັງໜຸ່ມໆໜຶ່ງພີ່ນ້ອງນີ້. ໂອ້ ໂອ້ ໂຕ ຄັນຝົນຕົກອີກນີ້ພີ່ນ້ອງແຮງຊິເກີດ ອັນນີ້ຝົນຫາກະຕົກ ນ້ຳເທື່ອ ເຫັດເຜິ້ງພີ່ນ້ອງເອີຍ ປົນກັນນີ້ແຫຼະ ມີເຫັດຢູຄາແດ່ໃນນີ້ ເພາະວ່າຫາເຫັດຂົມນຳແຕ່ທຳອິດພຸ້ນ ທີ່ເພິ່ນວ່າເຫັດປວກ ເຫັດເຜິ້ງອອກ ກໍມາຫາເຫັດເຜິ້ງບັດນີ້ ເອີ້ນຢູ່ເພິ່ນກໍໄກແຫຼະ. ສະແລັບນ້ອຍກໍບໍ່ຮູ້ວ່າເຫັດຫຍັງອັນນີ້ນະພີ່ນ້ອງນີ້ ຫຼາຍແທ້ໆນີ້ ເປັນຈຸ້ມເປັນຈຸ້ມຂຶ້ນມາແນວນີ້ ສະແລັບນ້ອຍລະບໍ່ຊຽນເຫັດ ນີ້ ນີ້ພີ່ນ້ອງ ປາດ ໂຕ ນີ້ພີ່ນ້ອງນີ້ ນີ້ ນີ້ ດຸດຂຶ້ນນຳໃບໄມ້ໃບຕອກນີ້ ນີ້ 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 ຈັກເຫັດຫຍັງພີ່ນ້ອງນີ້ ກິນໄດ້ຢູ່ບໍ່ພີ່ນ້ອງ ນີ້ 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 ປາດ ໂຕ ເບິ່ງແດ່ນີ້ພີ່ນ້ອງນີ້ ຊິເກັບໃສ່ຄຸໄປບໍ່ພີ່ນ້ອງເອີຍ ເບິ່ງແດ່ນີ້ ເບິ່ງແດ່ ຫຼາຍອີ່ຫຼີພີ່ນ້ອງ ຈັກເຫັດຫຍັງ ສະແລັບນ້ອຍບໍ່ຮູ້ຈັກພີ່ນ້ອງ ກິນໄດ້ບໍ່ອັນນີ້ ເອີ້ນຫາທັງຜູ້ຮູ້ເຫັດກໍຢູ່ໄກ. ຫຼາຍເດ້ພີ່ນ້ອງເອີຍ ພຸ້ ພາກເບື້ອງນັ້ນກໍມີພຸ້ນພີ່ນ້ອງ ພຸ້ນ ພຸ້ນ ໂຕບານແລ້ວກໍມີ ປ້າ ເຫັດຫຍັງອັນນີ້ນະພີ່ນ້ອງ ຊິມາຫຼາຍແທ້ ເບິ່ງ ຊິໃຫ້ໄປເບິ່ງທາງໜ້າ ນີ້ພີ່ນ້ອງ ມັນບານແລ້ວທາງນີ້ ປ້າ ໂຕ ຈັກເຫັດຫຍັງ ກິນໄດ້ບໍ່ພີ່ນ້ອງ ເຫັດອັນນີ້ນະ ຊິມາຫຼາຍແທ້ ພຸ້ນ ພຸ້ນ ທາງນັ້ນກໍຂາວຈັດພອດຢູ່ ຂາວຈົກເຜືອກຢູ່ພຸ້ນ ປະລຸປະລູຂຶ້ນ ອູ້ ສັງມາຫຼາຍແທ້ນີ້ ປ້າ ພຸ້ນ ຮອດພຸ້ນ ພຸ້ນ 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 ຢູ່ນອກອະ ປ້າ ໂຕ ພີ່ນ້ອງ ໂອ້ໂຫ ເຫັດຫຍັງ ສະແລັບນ້ອຍບໍ່ຈັກພີ່ນ້ອງ ປ້າ ໂຕ ນີ້ພີ່ນ້ອງ ປ້າ ໂຕ ຫຼາຍແທ້ເດ້ພີ່ນ້ອງເອີຍ ປ້າ ພີ່ນ້ອງ ນີ້ ນີ້ ເບິ່ງແດ່ນີ້ ມັນເຫັດຫຍັງວະ ສະແລັບນ້ອຍຄືບໍ່ຈັກພີ່ນ້ອງ ອັນນີ້ ຮະ ບໍ່ ຫຼາຍກໍຫຼາຍແທ້ໆ ເບິ່ງແດ່ນີ້ ຄືເຫັດຢານາງບໍ່ ເຂົາເອີ້ນເຫັດຫຍັງນານີ້ ເອີ ເຫັດຜີເບື່ອບໍ່ ເບິ່ງແດ່ ປ້າ ທາງນັ້ນນະ ຈູມອຸລຸອຸລຸດຢູ່ ປ້າ ເບິ່ງແດ່ພີ່ນ້ອງ ປ້າ ໂຕ ຖ້າແມ່ນເຫັດປວກນີ້ ສະແລັບນ້ອຍຊິພ້ອນເດ້ພີ່ນ້ອງເອີຍ ຜູ້ ປ້າ ໂຕນີ້ ນີ້ຊ່ອງໆຂຶ້ນ ອ້າຍ ໂຕງາມແທ້ດິ ປ້າ ໂຕ ໂອ້ຍໆໆ ຫຼາຍໆໆໆ ເຫັດຫຍັງວະ ປ້າ ໂຕນີ້ ເບິ່ງແດ່ ນີ້ໆໆ ປ້າ ໂຕ ເບິ່ງແດ່ນີ້ ຮະ ເບິ່ງແດ່ກວ່າ ເຮີ ເບິ່ງແດ່ ເຮີ ຕາຍດິ ເຮັດໃດ ຢ່າຢຽບເດ້ ເບິ່ງນີ້ຮະ ນີ້ໂຕນ້ອຍໆແບບນີ້ແຮງຫຼາຍ ພາກເບື້ອງນັ້ນນະ ບໍ່ຮູ້ ແມ່ນເຫັດເບື່ອບໍ່? ບໍ່ ຢາກວ່າກິນໄດ້ກ່ອນ ຖາມເຂົາກ່ອນ ຖ້າມີພຸ້ນ ຫຼືວ່າເຫັດຢານາງທີ່ເຂົາເອີ້ນ ອັນນັ້ນນະບໍ່? ຄືເປັນຄືກຳປັ້ນເນາະ ມັນນີ້ນະ ປ້າ ແຕ່ວ່າເຫັດກິນໄດ້ເດ້ວະ ຄືຫຼາຍແທ້ ຖາມ ຜູ້ ພາກເບື້ອງຄຸແຮງຫຼາຍ ປ້າ ໂຕເຫັດສັງອ້ອມໂພນເລີຍ ຊິໄປເຫັດປວກກໍບໍ່? ເອີ ຈັກເຫັດໄປສັງນີ້ນີ້ ງາມແທ້ ຫຼາຍໆ ຢ້ານແຕ່ເປັນເຫັດເບື່ອ ກໍເລີຍບໍ່ເອົາ ຫຼາຍກະເລາະ ຍ່າງເລາະເບິ່ງເຫັດເຜິ້ງກ່ອນພີ່ນ້ອງບັດນີ້ ເອີຍ ເມື່ອຍເດ້ ເບິ່ງແດ່ ນ້ອງໄພເພິ່ນ ປ້າກັບລຸງເພິ່ນນັ່ງເຝົ້າເຫັດ ນ້ອງໄພພັດໄດ້ ເບິ່ງແດ່ກວ່ານີ້ ຢູ່ໃນແຄມທາງ ໂອ້ຍ ໄດ້ຈັກດອກຫະ? ສາມບໍ່ ສາມ ເບິ່ງແດ່ກວ່າພີ່ນ້ອງ ເບິ່ງແດ່ກວ່ານີ້ ໂອ້ຍ ຈຸຂ້ອຍນຳພາກັນນັ່ງເຊີຍຢູ່ ສີ່ດອກ ເຂົາໄດ້ສີ່ດອກພີ່ນ້ອງ ໂອ້ຍ ສັ່ງເດ້ ສັ່ງເດ້ ພາກັນນັ່ງໂປດໆຢູ່ໃນຮົ່ມອັນນີ້ພີ່ນ້ອງ ນ້ອງໄພພັດລັດມານີ້ພັດເຫັນຊະ ສາມສີ່ດອກ ໂອ້ຍ ເບິດຫວັງເລີຍ. ອັນນີ້ແຫຼະຄົນເຖົ້າແລ້ວເບິດກິວໝານ ເຖົ້າແລ້ວເບິດກິວໝານເລີຍພີ່ນ້ອງ ນັ່ງເຝົ້າເຫັດ ບັດນ້ອງໄພຂະໂລດມາພັດເຫັນ ຊິທາງນີ້ຫາ ກຳລັງບໍ່ປາກນະ ປ້າ ໂຕ ພີ່ນ້ອງເອີຍ ເຫັດດອກສີ່ດອກ ໂອ້ ເອົາມາໃສ່ຄູ່ປ້າໂລດ. ພີ່ນ້ອງ ຜູ້ວ່າພາມີນັ່ງໄຫ້ບໍ່ໄດ້ເຫັດ ເຫັດນີ້ມັນເລືອກໄດ້ພີ່ນ້ອງເອີຍ ມັນມັກຄູ່ສີທະເລແບບນັ້ນແຫຼະເດ້ ມັນມັກຄູ່ສີທະເລ ບໍ່ຈັກເຫັດນີ້ພີ່ນ້ອງ. ຮອບສອງເຂົາກໍໄດ້ສີ່ຫ້າດອກກໍພໍແກງແຫຼະ. ອັນນີ້ທາງສີຂາວນັ້ນບໍ່ມັກເດ້ນີ້ນະ. ໄປພີ່ນ້ອງ ໄປຫາເຫັດນຳກັນຕໍ່ພີ່ນ້ອງ. ທາງເຂົ້າເຮືອນນຳພູວົງນີ້ ມັນມັກຄູ່ສີທະເລແທ້ໆເລີຍນີ້. ປ້າ ພີ່ນ້ອງ ເອົາໄດ້ອີກແລ້ວພີ່ນ້ອງ. ປ້າ ພີ່ນ້ອງ ນີ້ເຂົານະໄດ້ອີກແລ້ວ ສອງແລ້ວໄດ້ກີ້ນີ້ນະ. ປ້າ ໄດ້ອີກແລ້ວພີ່ນ້ອງ. ພໍ້ອີກແລ້ວ ນ້ອງໄພ້ ພໍ້ອີກແລ້ວພີ່ນ້ອງ. ຢູ່ຫ້ອງນີ້ເຖົ້າແລ້ວ ເບິດກິວໝານແລ້ວພີ່ນ້ອງ. ປ້າ ນ້ອງໄພ້ພໍ້ເຫັດປວກ ປ້າ ຈູມເນາະ ສະມະການໃຫຍ່ແທ້ນັ້ນນະ. ຂຸດ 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 ປ້າ ເຫັດປວກໃຫຍ່ພີ່ນ້ອງ. ປ້າ ຢູ່ເຮົານີ້ເຖົ້າ ແຮງເຖົ້າແຮງບໍ່ສົດໃສ ເຫັນແຕ່ເຫັດຜີເບື່ອພຸ້ນແນມໄປກອງນີ້ລ່ອນ. ໃຫຍ່ຄັກອີ່ຫຼີ. ເປັນແມ່ນໜຶ່ງໃນທາງອື່ນນະ ບໍ່ມີບໍ່ ພີ່ນ້ອງ. ເຫັດປວກ ເຫັດປວກໜ້າແລ້ງພີ່ນ້ອງ. ຄັກອີ່ຫຼີ ຄັກອີ່ຫຼີ. ເທົ່າໃດອີ່ຫຼີພີ່ນ້ອງ ນ້ອງໄພ້ໄດ້ເຫັດປວກພີ່ນ້ອງ. ເປັນພໍຫອມໆເນາະລາຕີ. ບ່າວພາມີກໍລະວ່າ ເອີ ຄືຫອມເຫັດປວກ ບາດນີ້ເຫັນເຫັດປວກ. ແມ່ນບໍ່? ປ້າ ພີ່ນ້ອງ ມັນຢູ່ທາງລຸ່ມ. ປ້າ ພີ່ນ້ອງ ຈູມບັກໃຫຍ່ໂຕເພິ່ນຈີມຫະ. ປ້າ ໂຕ ປ້າ ຂໍເຂົ້າກ້ອງແຫຼມນ້ອຍສາວລາວນີ້ເດີ ພາມີ ໃຫຍ່ແທ້. ປ້າ ໂຕ ພີ່ນ້ອງ ໄປຫາຫຼັກຫາກ່ອນ. ໄປເບິ່ງດູທາງໜ້າ. ໂຕ ນີ້ໄດ້ແບບນີ້ເບິດນີ້ ໂອ້ ຄືຊິນັ່ງສະເຫວີຍກິນຄັກ ຄືຊິແບບຫວານຈ້ວຍໆ ໂອ້ຍ ມີຄວາມສຸກກິນເຫັດປວກ. ກັບໄປກິນຈົນສະເດີດ ສາວຈົນໂພດ ເຫັດເບື່ອ ເຫັດທີ່ເບື່ອ. ນີ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ພີ່ນ້ອງ ບໍ່ແພ້ບ່າວເກັ່ງກັບນ້ອງລາຕີ. ກະສອບອັນໄອ້ກຸມໜຶ່ງ. ປ້າ ພີ່ນ້ອງ ປ້າກໍເຫັນແລ້ວ ນ້ອງໄພ້ເຫັນ ນ້ອງປ້າກໍໄດ້ຄືກັນເດີນີ້. ເອີ ແມ່ນບໍ່ນໍ ແມ່ນບໍ່ນໍ. ນີ້ໆໆ ຈຸ້ມໜຶ່ງ ໃກ້ກັນກັບເຫັດຜີເບື່ອ. ນີ້ໆ ໂອ້ຍ ພີ່ນ້ອງນີ້ ປ້າກໍພໍ້ເຫັດປວກຄືກັນໄດ໋ພີ່ນ້ອງນີ້. ນ້ອງໄພ້ພໍ້ຂ້າງໂພນເບື້ອງນັ້ນ ປ້າກໍພໍ້ເບື້ອງນີ້. ມັນຫາກຢາກບານເນາະ. ໂຕ ເບິ່ງ ເກັບກ່ອນ ເກັບກ່ອນ. ພໍດີແຫຼະ. ປ້າ ພີ່ນ້ອງ ຂ້ອຍກໍຜ່ານມາກີ້ນີ້ໄດ໋ຫາ ພີ່ນ້ອງເອີຍ. ປ້າ ປ້າ ພີ່ນ້ອງເອີຍ ໂອ້ຍ ດີໃຈເດ້ ປ້າພັດກາຍ ພີ່ນ້ອງເອີຍ. ນີ້ ພີ່ນ້ອງ ໂອ້ ຕາ ມ່ວນແທ້ອັນນີ້. ມຶງໃນຈຸ່ມນັ້ນຫາຄັກອີ່ຫຼີເນາະຜູ້. ເອີ ຕົວນີ້ ຂາວຈະເຜືອກຢູ່ພີ່ນ້ອງ. ໃບໄມ້ມັນດັງ. ໂອ້ຍ ຍັງກັດເຮົາ ຍັງກັດເຮົາ. ໂອ້ຍ ໂອ້ຍ ໂອ້ຍ. ແລ້ວຈັກດອກໄປຝາກນັ້ນນະ? ສາມສີ່ດອກ ສາມສີ່ດອກ. ເຫັດປວກຂີ້ຕົວະນີ້. ຟັງນີ້ພີ່ນ້ອງ ຄູ່ນ້ອງໄພ້ນະ ໄດ້ທັງເຫັດປວກໃຫຍ່. ຊື້ບໍ່? ຊື້ບໍ່ຄູ່? ຫາພີ່ນ້ອງ ຫາມີພໍ້ແລ້ວພີ່ນ້ອງ. ໂອ້ຍ ນ້ຳກະເກາະພີ່ນ້ອງເອີຍ ສາວແຫຼມກໍໄດ້ໄປຈົນບໍ່ໄດ້. ປ້າໂຕພີ່ນ້ອງ ຫາມີພໍ້ແລ້ວພີ່ນ້ອງ ມັນຕ້ອງມີຂ້າງນັ້ນ. ປ້າໂຕພີ່ນ້ອງນີ້ ບອກວ່າມີພໍ້ແລ້ວນີ້. ໂອ້ ຕາພີ່ນ້ອງ ມາມີພໍ້ແລ້ວ. ຈຸ່ມ ຈຸ່ມມັນ ຈຸ່ມມັນ. ໂອ້ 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 ພີ່ນ້ອງ ພີ່ນ້ອງ ນີ້ ຈຸ່ມມັນ ພີ່ນ້ອງ. ຈິ້ມ ຈິ້ມ ໂຕ ໂຕ ໂອ້ ປ້າໂຕ ໂຕ ຄັກອີ່ຫຼີ ຄັກອີ່ຫຼີ. ເພື່ອນ້ອງໄພ້ກໍໄດ້. ຈິ້ມ ຈິ້ມ ຈິ້ມໄປແລ້ວ. ໂຕ ພີ່ນ້ອງ ມີອີກຂ້າງນັ້ນ. ນ້ອງ ພີ່ນ້ອງ ມາແລ້ວ. ໂອ້ ຈຸເພິ່ນເຫັນອີກແລ້ວ ນ້ອງໄພ້ເຫັນເຫັດອີກແລ້ວພີ່ນ້ອງ. ນີ້ ເຫັນເກັບກັບວ່າພາມີເຫັດປວກພີ່ນ້ອງ. ໂອ້ ໂຕ ຈຸເພິ່ນເຫັນນີ້ ໃກ້ເຮືອນຄົນເດ້ພີ່ນ້ອງນີ້. ອອກມາ ນີ້ ຄັກອີ່ຫຼີພີ່ນ້ອງເອີຍ. ໂອ້ ເຫັດນີ້ ນ້ອງໄພ້ນະໄດ້ແຕ່ດອກຈຸ້ມໆໃຫຍ່ໆ. ໂອ້ ໂທ້ ຊ່ອງພຸ້ນພີ່ນ້ອງ ເຮືອນເຂົາເຈົ້ານີ້ ທາງເຂົ້າເມືອເຮືອນນ້ອງພູວົງ. ໂອ້ຍ ໝານເຫັດເນາະ. ບໍ່ ນີ້ ເອົາ ກໍເຂົາເຈົ້ານຳ ອີຫຍັງລະອັນນີ້ນະ ນີ້ພີ່ນ້ອງ ໄດ້ຜູ້ລະພໍແກງພໍຫຍັງນີ້ແຫຼະພີ່ນ້ອງ ບໍ່ສູ້ ບໍ່ສູ້ ບໍ່ສູ້ນ້ອງລາຕີເອີຍ ພີ່ນ້ອງເອີຍ ໂອ້ຍເນາະ ບໍ່ສູ້ຜູ້ຄຸສີທະເລນີ້ໄດ໋ນີ້ ວ່າພີ່ນ້ອງ ສົງໄສຊິໄດ້ຊື້ມາໃສ່ຄຸຕົວເອງແລ້ວ ມັນຫຼາຍນີ້. ປ້າໄດ້ມານເຫັດເຜິ້ງໜຸ່ມສອງດອກ ບໍ່ໄດ້ນາ ມີແຕ່ຂີ້ເຫຍື້ອ ເບິ່ງແດ່ ໄປບຸປ່າກີ້ນີ້ຫາ ເຫັດເຜິ້ງ ເຫັດເຜິ້ງໄດ້ ປາ ໝໍ້ແກງໜຶ່ງເລີຍ ເນາະ ພີ່ນ້ອງເນາະ ໜຸ່ມເດ້ເຫັດເຜິ້ງຂ້ອຍນະ ເນາະ ກະຕ່າຍຢູ່ກ່ອນ ບໍ່ ໄປເກັບເຫັດນີ້ ນີ້ພີ່ນ້ອງ ອັນນີ້ຂອງນ້ອງໄພ້ພີ່ນ້ອງ ໂອ້ ມັນເປັນນ້ຳກູດສີຟ້າ ອັນນີ້ຂອງນ້ອງຊາຍພາມີ ນີ້ຂອງສາວແຫຼມນ້ອຍ ເຫັດລວມເດີພີ່ນ້ອງເດີ ຈັບດູຫະ ປາ ພີ່ນ້ອງ ສັບໂດດ ສັບໂດດ ປາຍິ້ມເດ້ພຸ້ນ ມືກ້ອງຖ່າຍຄລິບ ອີກຕົວໜຶ່ງເດີ ໜຶ່ງ ສອງ ສາມ ປາໂຕ ພີ່ນ້ອງເອີຍ ລວມຍອດພີ່ນ້ອງເອີຍ ມື້ນີ້ ຊຸມເພິ່ນນັ້ນໄດ້ຮອບທີສອງແລ້ວພີ່ນ້ອງ ເອົາເມືອແລ້ວ ອີຫຍັງ ຊິເອົາໄປຂາຍພີ່ນ້ອງ ພໍໄດ້ຄ່ານ້ຳມົງນ້ຳມັນ ເພິ່ນກໍໄດ້ ບໍ່ມີ ເຂົາເຈົ້າສັ່ງເຫັດນຳເພິ່ນຢູ່ ໄປແລ້ວ ໄປເລາະເບິ່ງກ່ອນ ມື້ກ່ອນກໍຫາດັກແດ້ພີ່ນ້ອງ ກໍພໍໄດ້ເຕີມນ້ຳມັນເນາະ ໄດ້ເຕີມເນັດ ມື້ນັ້ນໄດ້ 70 ນະ ອັນດີ ຖ້າໄດ້ເລີຍ ມື້ກ່ອນໄດ້ເທົ່າໃດ? ໄດ້ເທົ່າໃດວະ ມື້ນັ້ນລວມໄປເບິດກໍແມ່ນ 200 300 ພຸ້ນບໍ ແຕ່ວ່າເຮົາຊື້ແນ່ເນາະ ເຮົາກໍບໍ່ຈື່ ແມ່ນແຫຼະພີ່ນ້ອງ ພໍໄດ້ເຕີມນ້ຳມັນພີ່ນ້ອງ ເຕີມເນັດ ຕື່ມກັນພີ່ນ້ອງເອີຍ ອັນລະເລັກລະນ້ອຍ ໄດ້ຖ່າຍຄລິບນຳແດ່ ໜ້າລັກເລີຍເຫັນປ້າ ສອງດອກນີ້ມາເດີຂວັນເອີຍ ຮ້ອງກັບປາຍ ເຫັນສອງດອກນີ້ຮ້ອງບ່າວເກັ່ງນັ້ນ ຂັບປ້ານັ້ນ ໂອ້ຍ ຢ່າເວົ້ານາ ຂອງປ້າ ເຂົ້າແຮງນົວຄືເພງ ລວມຍອດພີ່ນ້ອງເອີຍ ມັນຊິແຊບກວ່າໂຕອັນນັ້ນເດ້ ພາໄປເລາະພຸ້ນ ໄປ ບັດນີ້ພີ່ນ້ອງ ສາວແຫຼມນ້ອຍກໍຊິຂໍຈົບຄລິບກ່ອນ ບັດນີ້ຊິພາກັນໄປເລາະອອກເມືອບັດນີ້ ໄປ ຂໍບໍ່ທັນຈົບດອກ ຈົບແລ້ວຈັນ ຈົບຄລິບກ່ອນ ໂອ້ຍ ສັນຍານຂ້ອຍລົງບໍ່ໄດ້ ໄດ້ຖ່າຍຫຼາຍແລ້ວກະ 10 ປາຍນາທີ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ ຈຸເພິ່ນກໍມີແຕ່ຜູ້ສັ່ງເຫັດນຳ ໄປພີ່ນ້ອງ ໂຊກດີ ສະບາຍດີພີ່ນ້ອງ ໄປ ຂ້ອຍຍັງບໍ່ຈົບ ຂອງເຮົາມີສັນຍານ.